ອັນນີ້ກິນໄດ້ບໍ່ນີ້ມັນ? ມັນກໍໄດ້ແຫຼະ ມັນເປັນຫຍັງບໍ່ໄດ້. ລອງດູຊັ້ນໄດ໋ ລອງດູ. ແຂ້ວຍັງດີຢູ່ ຟັງເວົ້າເນາະ. ເຮົາກິນໄດ້ຮອດໜັງພຸ້ນແລ້ວ. ບໍ່? ນາງເຂັມນະ. ເຂົາວ່າເຈົ້າຊິກິນໄດ້ບໍ່ນາງເຂັມ ຊີ້ລອງດູເຮີ. ເອົາມາເບິ່ງຈັກກະສອບໜຶ່ງເນາະ. ແລ້ວຜູ້ສາວລອງໃຈວ່າ ອ້າຍໄປວ່າໄປກິນນາງເຂັມແມ່ນ້ອຍ ເຮັດຈັ່ງໃດເນາະ? ຕີມັນໂລດໜາ. ສະບາຍດີ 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 ຢູ່ດີມີແຮງ ລ່ຳລວຍ. ມາ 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 ພີ່ນ້ອງ ກິນເຂົ້າກັບຕູ້ມີອີກແລ້ວມື້ນີ້. ເຈົ້າ ຄິດຮອດເພິ່ນຈ່ອຍໆ. ເຈົ້າ ເຈົ້າ. ມື້ນີ້ອຸປານ້ອຍ. ເຈົ້າ. ອຸປານ້ອຍມື້ນີ້ເດີພີ່ນ້ອງເດີ. ເຈົ້າ. ເພິ່ນອຸແຕ່ແລງວານນີ້ພຸ້ນແລ້ວ ແຕ່ວ່າຈົ່ງໄວ້ນີ້. ອຸປານ້ອຍພີ່ນ້ອງ ມີໝາກເຂືອເນາະ. ໝາກມີ້ກໍມີ. ໝາກມີ້ສຸກພີ່ນ້ອງ. ໝາກເຂືອກໍມີ. ສຸກ ຄົບເບິດ. ແຊບຄືເກົ່າປະ ເບິດ. ໂອ້ຍ ຫຍັບເອົາແດ່. ແຊບຄືເກົ່າ. ກິນ ເຂົ້າກໍຮ້ອນໆຢູ່ເດ້ນີ້ນະ ຍັງຕົ້ມໄຂ່ຢູ່ ຕົ້ມໄຂ່ ຈົນໄດ້ກິນໄຂ່. ເຈົ້າກິນບໍ່ໄຂ່ຫາງ? ໄຂ່ຫາງໆ. ກິນຢູ່. ຮະ ກຳລັງຊິສຸກ. ມາ ມາ ພີ່ນ້ອງ ແຊບຄືເກົ່າເດີພີ່ນ້ອງເດີ. ມາ ມາ ມາ. ໂອ້ໂຫ ກິນເຂົ້ານຳ ພີ່ນ້ອງ ຄິດຮອດຕູ້ມີ ເວລາໄດ້ຂອງກິນຂອງຢູ່ຂອງກິນກະ ໂອ້ໂຫ ພີ່ນ້ອງເອີຍ ຢູ່ກັບລາວກິນເຂົ້າກະແຊບ. ເຈົ້າ. ມີໝູ່ກິນເດ້. ເຈົ້າ. ຜູ້ດຽວເຮົາອະ ໂອ້ ກິນກັນຈັ່ງຊັ້ນແຫຼະ. ນີ້ປາເຊື່ອມນີ້ ປາເຊື່ອມນີ້ນະ ແຊບແລ້ວປາເຊື່ອມ. ຊີ້ນຫຼາຍ. ຮະ? ຊີ້ນມັນຫຼາຍກວ່າແຊບເດີ. ໝາກເຂືອ ໝາກເຂືອນ້ອຍພີ່ນ້ອງ. ເຂືອນ້ອຍອະ ພອຍ. ຄັກ. ເອົາຫົດນ້ຳ. ມື້ວານນີ້ພໍ່ເຖົ້າສົມມາເອົາ. ໂອ້ຍ ວ່າຫາໄວ້ຈ້ຳແຈ່ວ ຕົ້ນດຽວ ດຽວຄົນອື່ນມາເກັບເລີຍ. ແຊບບໍ່? ພໍ່ສົມ ໂອ້ ແຊບຢູ່ ແຊບຄືເກົ່າ. ພໍ່ສົມແຊບ. ໂອ້ ພໍ່ສົມເພິ່ນບໍ່ໄດ້ໄປຫາປ່າປະເດນີ້. ໄປຫາບໍ່ໄດ້. ຂອງເຮົາບໍ່ໄດ້ໄປນຳ ມັນມີໝາເດ້. ມັນບໍ່ມີໝາ ໄປບໍ່ໄດ້. ກໍແມ່ນນະ. ກິນປະຈຳຊຸມື້ນີ້. ໃຜ? ເຈົ້າຫະ. ເຮົາໄປຂຸດກະປູ. ຂຸດກະປູ? ຂຸດຢູ່ໃສ? ໃນທົ່ງ. ໄດ້ຢູ່ຫວາ? ໄດ້ຢູ່ກະປູ. ກົບເດ້ຫະ? ບໍ່ ກົບຂຽດບໍ່ເຫັນມາໂຕດອກ. ບໍ່ໄດ້. ສະແດງວ່າບໍ່ໝານນັ້ນເດ້. ບໍ່ແມ່ນແນວນັ້ນ ມັນບໍ່ມີ. 9 ໂຮ 10 ໂຮກໍຍັງບໍ່ໄດ້ເຄີຍໄດ້. ເຈົ້າບໍ່ໄດ້ຫາໂຮງາມໆນະບໍ່? ກະປູຈົນວ່າເຄິ່ງຖົງແຍງນ້ອຍ. ກະປູງາມເລີຍເນາະ. ງາມເລີຍກະປູເນາະ ກະປູນາເນາະ. ກະປູມີແຕ່ໂຕງາມໆເລີຍ. ໂຕງາມ ໂຕຂີ້ຮ້າຍແຫຼະ. ໂຕມັນນ້ອຍເນາະ ເຮົາກໍເອົາ ມາກິນເນາະ. ເອົາມາຂົ້ວກິນ. ເອົາມາແລ້ວເຮັດແນວໃດກິນກະປູ? ຈີ່. ຈີ່ແລ້ວປົ່ນບໍ່? ແຈ່ວ. ແຈ່ວ. ຄັກເນາະ. ມັນມັນໄດ໋ ແຊບຢູ່ໄດ໋. ກິນກັບຜູ້ສາວບໍ່? ຄືປູຄືປາກໍບໍ່ມີອະ. ກິນກັບຜູ້ສາວຫຼືກິນຜູ້ດຽວ? ກິນຜູ້ດຽວແຫຼະ. ຜູ້ສາວບໍ່ໄດ້ໄປນຳເທື່ອ. ທາງເວົ້ານີ້ຄືກັນກັບຂ້ອຍກັນເນາະ ກິນຜູ້ດຽວເນາະ. ແມ່ນ. ອັນນັ້ນເດີວ່າ ຂ້ອຍບອກແລ້ວ ບໍ່ມີຫຍັງກິນ ມານີ້ໂລດ ຊິຊວນລົງເອົາປາ ໃສ່ມອງໃນໜອງເຮົາກໍໄດ້ແລ້ວ ປາມັນໃຫຍ່ແລ້ວ ປາປາກເຮົາ. ກິນເຂົ້າຕູ້ມີແຊບພີ່ນ້ອງເອີຍ. ຂາດເຂົ້າ. ຄັນລາວມາຈະກິນເຂົ້າແຊບໂລດຂ້ອຍຫາ. ຍັງບໍ່ເຫຼືອງນຳຫົງ. ຍັງ ຄືຢາກເຫຼືອງໆແຫຼະເນາະ. ຄັນເຈົ້າມາແລ້ວຂ້ອຍກິນເຂົ້າແຊບ. ເອົາໄປຕຳມື້ນັ້ນ ເຮືອນສະຫຼຽວ ກິນສອງຄົນເຮົາ ໂອ້ຍ. ເຂົາບໍ່ກິນນຳເນາະ. ເຂົາບໍ່ເບິດ. ມັນມີເຄື່ອງບໍ່ຄົບ ມັນບໍ່ແຊບ. ມັນເຄື່ອງບໍ່ຄົບເນາະ. ກິນໃຫ້ອີ່ມນະ. ກິນໄປເລື້ອຍໆ ໃຫ້ໄດ້ຄລິບໜຶ່ງ. ແຍ່ປາເຊື່ອມນະ ກິນແລ້ວຈະເອົາປາເຊື່ອມນະ. ກິນຈີ່ຂີ້ໂກະຕົວໜຶ່ງຍັງວ່າເຮົາຍັງບໍ່ເຊົາ. ກິນນະຂີ້ໂກະຂີ້ກຽມເນາະ. ກິນ ຄະແນນມັນໄດ້ເຮົານະ. ເຮົາບໍ່ໄດ້ທຳຫຍັງ. ທາງເວົ້ານີ້ກິນບໍ່ເລືອກ ວ່າແຕ່ຂອງກິນ ກິນໄດ້ໝົດ. ເປັນງົວເປັນຫຍັງເຮົາກິນໄດ້ເບິດ ຄັນຄາກເຮົາກໍກິນ. ວ່າຜູ້ສາວຄືເລືອກແທ້ ເນາະ. ຜູ້ສາວຄືເລືອກແທ້. ໃຊ່ ເຈົ້າ. ຄືວ່າຜູ້ສາວເຂົາວ່າເລືອກ ໄປຂອງກິນໄປບໍ່ເລືອກ. ບໍ່ ຜູ້ສາວກໍດຽວມັນເວົ້າເປັນຕາຟັງ ເຮົາກໍຢາກໄປຫຼິ້ນນຳຢູ່. ນະ. ບໍ່ແມ່ນເລືອກດອກ. ຖ້າເຊີດຖາມຫາຢູ່ໃດ໋. ຖ້າເຊີດຖາມຫາໃສ ລາວກໍບໍ່ມາເພິ່ນວ່າ. ອ້າວ ລາວຍາກວຽກເຮົາວ່າ. ລາວຍາກວຽກເຮົາວ່າ. ເພິ່ນວ່າຢາກໄດ້ອັນນັ້ນ ມັນ ເຄືອມັນມາປູກເພິ່ນວ່າ. ມີແລ້ວ ມັນກໍດຽວວ່າໝູກິນເບິດເລີຍນັ້ນ. ໝູກັບເຂົາເບາະ? ເອີ ເຂົາຄູ່ມື້ໝູນັ້ນ. ເຂົາບໍ່ເວົ້າຕະກີ້ເນາະ. ມະເຂືອເນາະ. ເວົ້າຕະກີ້ ແຕ່ຕອນເຮົາເອົາມາໃຫ້ນະຍັງ. ເຮົາຢ້ານເອົາມາເດ້ ບໍ່ ຂອງເຮົາໄປກ່ອນ ເຮົາຖາມເດ້ ປູກແລ້ວບໍ່ ມັນຍັງລາວວ່າ. ຜູ້ສາວນະຂະຫຍາຍສວນອອກອີກ. ເພາະວ່າມັນແຄບໂພດ. ກໍບໍ່ ແລ້ວເພິ່ນຖາມຫາເບ້ຍມັນ. ຂ້ອຍໄປປູກ ຂ້ອຍໄປມັດຫົວຊ່ອຍເພິ່ນເດ້. ບໍ່ ມື້ຊືນນີ້. ໂອ້ ໄປມັດຫົວຊ່ອຍລາວ. ເອີ ໄປ ໄປພໍ້ລາວເຮັດວຽກ ເຮັດນຳລາວ. ໂອ້ ເຮົາວ່າ ເຈົ້າຖ່າຍໃຫ້ເຮົາຄັກ. ເອີ ເສຍດາຍ. ເຂົາເຈົ້າຕູ້ບໍ່ມາ ເຂົາຕູ້ມາເຮັດຫົວຊ່ອຍລາວແຮ່ງຄັກເລີຍລະ. ເນາະ. ຄັກແລ້ວ ເຮັດຫົວຊ່ອຍຜູ້ສາວ. ໃຫ້ລາວກໍໃຫ້ລາວຊ້ອນກຸ້ງແລ້ວກໍກ້ອຍ. ເຂົາເອົາສະວິງຊ້ອນກໍໄດ້ເດ້. ເອີ ເຂົາໄປບັດນີ້ໃຫ້ລາວຊ້ອນກຸ້ງໃຫ້ກິນ. ສ່ວນແມ່ນ້ອຍຍາມໃດກໍມີແຕ່ວ່າຍາກ. ມີແຕ່ຍາກຕະຫຼອດບໍ? ລົງຊ້ອນກຸ້ງນະວ່າ. ຄັນເມື່ອຍເຮົາກໍພາກັນເຊົາຮົ່ມຢູ່ວ່າ. ເວົ້າໃສ່ເພິ່ນນະ ພາກັນເຊົາຮົ່ມຢູ່ວ່າ. ເພິ່ນວ່າແນວໃດນະ? ບໍ່ໄດ້ໜາວເພິ່ນວ່າ. ເອີ ເພິ່ນວ່າໜາວບໍ? ໜາວ. ກິນນະ ກິນໃຫ້ ອີ່ມນະ. ບໍ່ໄດ້ໃຫ້ຫຼາຍເດ້. ອ້າວ ຫຼາຍອີ່ມນະ. ຫຼາຍຈັ່ງໃດ. ເອົ້າ ກິນຂີ້ໂກະຈັ່ງວ່າ. ກິນກ່ອນ ຍັງມັນຍັງບໍ່ແລ້ວ ກິນກ່ອນ. ງອກິນໄດ້ເທື່ອໜຶ່ງ. ກິນເດີ ນີ້ກິນໝາກໄມ້ນະ. ຍັງກິນໄດ້ຢູ່ນີ້. ເອີ ມັນກໍໄດ້ດອກ. ຫວານເທົ່າໃດນີ້ນະ? ໃຫ້ຫວານ ອັນຄືອັນມັນຍັງບໍ່ໄດ້ກິນ. ແລ້ວນັ້ນນະ ອັນນີ້ມັນເຫຼືອງໝົດນີ້. ເຮົາເອົາເມືອເຮົາກິນໂຮດນີ້ມັນພຸ້ນໃດ໋. ແບບໝາກມີ້ຈະເວົ້າອັນນີ້ ມຸນໆ ກະປ້ອມນີ້ແຫຼະ ໄດ້ກິນໄດ້ເບິດທັງອັນນີ້ເນາະ. ຕົ້ນນີ້ຫວານເດ້ ບໍ່ຄືຕົ້ນຕອນນັ້ນນະ. ບໍ່ ມີຕົ້ນນີ້ຫວານ ຫວານກວ່າໝູ່ນະ. ຫວານ ລອງກິນເບິ່ງ ລົດຊາດມັນເປັນໃດ? ກໍຫວານຢູ່ເດ້. ວ່າແບບນີ້ກໍຍັງຫວານຢູ່. ຫວານໝາກມີ້ຕົ້ນນີ້. ເບິ່ງເອົາໄຂ່ກັນເນາະ ຄຸຍກັນກ່ອນ. ໃຫ້ກິນ ເຮົາບໍ່ກິນເດ້ ໄວ້ກິນເພິ່ນ ແລ້ວເຈົ້າກິນ ໄຂ່ຕົ້ມ ໄວ້ກິນຕອນເພນ. ຖືບົວຫວານກໍຫວານຄັກຢູ່ເດ້. ໂອ້ຍ ຫວານມັນມີ ນີ້ຫວານຄັກຢູ່ຫວາ. ໄຂ່ຫ່າງໆ ພີ່ນ້ອງເອີຍ. ເຮົາກິນກັບເຂົ້າ ສົງໄສຊິມັນຢາກເນົ່າແນວແຕກພີ່ນ້ອງ. ເອີ ເບິ່ງແລ້ວມັນ ໄຂ່ຫ່າງໆ ເຂົາວ່າມັນອອກບໍ່ໝົດເດ້ ມັນເບາະມັນອອກບໍ່ໝົດ. ແຊບຢູ່ເດ້ ນີ້ ຫັ້ນ ຍັງດີຢູ່ເດ້. ຍັງໃຊ້ໄດ້ ນີ້ ໂອ້ ຕົວນີ້ໄຂ່ລູກ ຕົວນີ້. ປາ ແຊບເລີຍຕົວນີ້. ໂຄດໂລດງາມ. ເຈີຂອງດີເລີຍພີ່ນ້ອງເອີຍ. ເຈີໄຂ່ລູກເລີຍພີ່ນ້ອງ. ເປັນຈັ່ງໃດ? ໄຂ່ລູກ ລະ ມັນແຕກນະ ເຮົາຊິກິນ ເອົາເກືອໃສ່ຈັກໜ້ອຍກ່ອນ ມັນຈຶ່ງແຊບ. ເອົາເກືອໃສ່ກ່ອນ ນີ້ ເອົາເກືອໂລຍໆ. ເອີ ໄຂ່ລູກ ໄຂ່ເກືອ ເກືອແປ້ງນົວ ມັນຈັ່ງແຊບ. ແບງໄຂ່ລູກ ລູກໜຶ່ງ ແບບເຂົາຂາຍເດີ ຊິຫາໝ່ອງແຊບໆໃຫ້ເຈົ້າເດີ. ເຮົາມາຄຸໃສ່ກໍນົວຄັກເດ້ ແຊບ. ແມ່ນ ໂຕນີ້ແຂງມັນ ອັນນີ້ແຂງ ສ່ວນໂຕນີ້ຫະ ດຽວບ່າວນ້ອມຊິກິນເອງ. ນີ້ ນີ້ໝ່ອງແຊບ ອ່ະ ເອົາໂຕນີ້ແຊບ ໂຕນີ້ແຊບ ກິນໂຕແຊບກ່ອນ. ເອີ ມັນສຸດຍອດເລີຍ. ກິນໂຕແຊບກ່ອນ ໄຂ່ລູກ ຂອງແຊບໆ ມາ ຂ້ອຍຢາກໃຫ້ເຈົ້າໄດ້ກິນ. ເອົາອີ່ຫຼີນະ ຂອບໃຈ. ເຫັນບໍ່ ໄຂ່ ເວລາເຮົາຂ້າໄກ່ຂ້າຫຍັງ ບໍ່ຈັກຕັບ ບໍ່ຈັກໄຕ ຂ້ອຍຈະໃຫ້ເຈົ້າກິນຂອງແຊບໆ ແມ່ນບໍ່? ສຸດຍອດເລີຍເນາະ. ຄັນມັນຄັກ ຄັນມັນຄັກເນາະ. ເອົາໂຕນີ້ເລີຍ. ອັນເຊຍບໍ່ໂຕນັ້ນ? ບໍ່ ບໍ່ໄດ້ເໝັນອີ່ຫຍັງ. ໄດ້ບໍ່? ມັນແຕກ ມັນແຕກຊື່ໆ. ຄັນແຊບເໝັນໆ ຢູ່ເຊົາແລ້ວ. ແຊບພີ່ນ້ອງເອີຍ ໄຂ່ຮາງໄຂ່ ແພ້ທ້ອງ. ເອົ້າ ໄຂ່ຮາງໄຂ່ ໄຂ່ຮາງຮາງ ເວົ້າກໍບໍ່ຖືກເນາະ. ແມ່ນເດ້ ແຊບເນາະ ແຊບ ນົວຄັກເນາະ. ມັນອອກບໍ່ໝົດເດ້. ເອົາເກືອ ແບບໄຂ່ກະຈີນີ້ມັນຍັງໃຫຍ່ເນາະ. ຍັງດີຢູ່ບໍ່? ຄັນໂຕນີ້ດີນະ ບໍ່ໄດ້ເໝັນ ມັນແຕກ. ນົວບໍ່ ນົວບໍ່? ໄຂ່ລູກກໍໄປຊື້ເຂົາ ມັນກໍຄືແພງແທ້. ໂອ້ ໜ່ວຍ 5-6 ພັນ 7-8 ພັນເນາະ ພຸ້ນນະ. ຄັບ. ນີ້ກິນໄດ້ບໍ່ນີ້ມັນ? ມັນກໍໄດ້ແຫຼະ ມັນເປັນຫຍັງບໍ່ໄດ້. ອ່ະ ລອງດູຊັ້ນໄດ້ ລອງດູ. ແຖວຍັງດີຢູ່ ພັງເວົ້າເນາະ. ເຮົາກິນໄດ້ຮອດໜັງພຸ້ນແຫຼ້ວ. ບໍ່? ໜັງເຄັມນະ. ເອີ ເຂົາວ່າເຈົ້າຊິກິນໄດ້ບໍ່ໜັງເຄັມ ຈີ່ລອງໆດູເຮີ້ຍ. ເອົາມາເບິ່ງຈັກກະສອບໜຶ່ງເນາະ. ແລ້ວຜູ້ສາວລອງໃຈວ່າ ອ້າຍໄປວ່າໄປກິນໜັງເຄັມແມ່ນ້ອຍ ເຮັດຈັ່ງໃດເນາະ? ຈີ່ມັນໜາວເນາະ. ໄປແຂ່ງກິນ ແຂ່ງກັບປາຫ້ຽວເນາະ. ໂອ້ ໜັງເຄັມຍັງກິນໄດ້ບໍ່ເຈົ້າ? ແຕ່ອ້ອຍໄດ້. ເຮົາ ທາງວອກແຂ້ວຍັງແຂງແຮງຢູ່ເນາະ. ໄດ້ໜັງເຄັມນະ. FC ບາງຄົນກໍວ່າ ໂອ້ຍ ຕູ້ມີນີ້ແກ່ແລ້ວຍັງເອົາເມຍ ຊິຢູ່ນຳຜູ້ຍິງໄດ້ບໍ່ ເພິ່ນວ່າໄດ໋. ເອົາມາລອງເບິ່ງເນາະ ເອົາມາລອງເບິ່ງຜູ້ສາວສົດໆເດີເນາະ. ມາເອົາເດີຄົນເຖົ້າເນາະ ເອົາຜູ້ສາວນ້ອຍຊະເນາະ. ແບບວ່າເຄື່ອງພິດຈະຕັດຕິດງ່າຍຫັ້ນເນາະ. ເຮົາກໍຊ່ຳຊາວຮຽວກໍຍັງພໍເອົາຢູ່. ເອົາໄດ້ຢູ່ ຢ້ານວ່າໄຟມັນອ່ອນຫັ້ນນາ. ມັນບໍ່ຄືເດັກນ້ອຍເດ້ ໄຟມັນແຮງ. ເອີ ທຳມະດາແຫຼະນັ້ນນະ. ມັນຊົນມັນຕຶບໄດ້ ໄຟມັນແຮງໄດ໋ ສ່ຳນ້ອຍໄດ໋ ສ່ຳໃຫຍ່ກັບສ່ຳນ້ອຍມັນກໍຕ່າງກັນໄດ໋. ແມ່ນແຫຼະ ຕ່າງແຫຼະ. ຄືກັນກັບລົດໄດ໋ ລົດມັນເຄີຍຊ້ອມມາແລ້ວ ຂີ່ກັນມັນບໍ່ຢາກ ມັນບໍ່ອັນນັ້ນຫັ້ນນະ ແລ່ນບໍ່ຢາກອອກໄດ໋. ເອີ ມັນຄືລົດໃໝ່ໄດ໋ ຄ່ອຍບິດແລ້ວກໍປຶດໄປບາດດຽວ ແມ່ນບໍ່? ແມ່ນ. ແບບນັ້ນນະ ຄົນເຮົານີ້ບໍ່ຕ່າງກັນກັບລົດເດ້. ແມ່ນ. ບໍ່ຕ່າງຫຍັງ ບໍ່ໄດ້ຕ່າງ. ໄດ້ຕ່າງ ເຂົ້າມາແລ້ວມັນກໍຊຸດໂຊມຄືກັນ ແບບວ່າຈັກອະໄປ ແມ່ນ ຈັກເຄື່ອງລົດນະ ແບບນັ້ນແຫຼະ. ຈັກໃໝ່ມັນກໍແນວໜຶ່ງ ຈັກເກົ່າມັນກໍແນວໜຶ່ງ. ແມ່ນໆ ແຊບ ຕູ້ມີມາແລ້ວເຮົາກໍມີຄວາມສຸກ ພີ່ນ້ອງເອີຍ ມີໝູ່ເວົ້າໝູ່ວ່າ ກິນເຂົ້າແຊບ ກິນໄປນຳ ຄຸຍໄປນຳເນາະ. ຢ່າລະວ່າກິນໄຂ່ນີ້ ເອົາໄປກິນທ່ຽງເນາະ. ເພິ່ນອີ່ມແລ້ວພີ່ນ້ອງ ເພິ່ນວ່າອີ່ມແລ້ວພີ່ນ້ອງ. ເອົາ ມື້ນີ້ກໍຈົບຄລິບສ່ຳນີ້ເດີພີ່ນ້ອງເດີ. ຈົບຄລິບຊັ້ນນີ້ ບາຍບາຍ. ຕູ້ມີມາຫາບ່າວໜອມແລ້ວ ຄິດຮອດລາວແລ້ວ ພີ່ນ້ອງເອີຍ. ຈົບຄລິບແລ້ວເດີ.